ການຟື້ນຟູປ່າຊຸດໂຊມຮອດປັດຈຸບັນຫາກໍໄດ້7% ຂອງແຜນການ. ສະໜັບສະໜູນໂດຍ ນ້ຳດື່ມຫົວເສືອ. ໃນຫຼາຍປີຜ່ານມາ, ປະເທດເຮົາແມ່ນມີການບຸກລຸກປ່າໄມ້ດ້ວຍຫຼາຍຮູບການ, ບໍ່ວ່າຈະເປັນການສ້າງສາພັດທະນາໂຄງການຕ່າງໆ, ການຖາງປ່າເພື່ອເຮັດການຜະລິດອື່ນໆ, ເຮັດໃຫ້ພື້ນທີ່ປ່າຫຼຸດລົງຫຼາຍ. ເຖິງແມ່ນຈະມີການປູກປ່າທົດແທນຄືນໃນແຕ່ລະປີ, ແຕ່ໂດຍລວມແມ່ນຍັງບໍ່ທັນໄດ້ຜົນດີ, ເນື່ອງຈາກຂາດການເບິ່ງແຍງຮັກສາຫຼັງປູກ. ດັ່ງນັ້ນ, ເພື່ອສ້າງບັນຍາກາດໃຫ້ວັນປູກຕົ້ນໄມ້ແຫ່ງຊາດ 1 ມິຖຸນາປີນີ້ມີຄວາມຄຶກຄື້ນ ແລະ ສາມາດຄືນຄວາມອຸດົມສົມບູນສູ່ທຳມະຊາດໃຫ້ໄດ້ຫຼາຍທີ່ສຸດ, ທ່ານ ສົມຫວັງ ພິມມະວົງ ຫົວໜ້າກົມປ່າໄມ້ ກະຊວງກະສິກຳ ແລະ ປ່າໄມ້ ໄດ້ໃຫ້ສຳພາດວ່າ ເພື່ອເປັນການຄຸ້ມຄອງ ແລະ ປົກປັກຮັກສາຊັບພະຍາກອນປ່າໄມ້ບໍ່ໃຫ້ຖືກທຳລາຍ, ຟື້ນຟູປ່າໄມ້ທີ່ຊຸດໂຊມໃຫ້ມີຄວາມອຸດົມສົມບູນ ແລະ ຮັບປະກັນເນື້ອທີ່ປົກຫຸ້ມ70% ຂອງເນື້ອທີ່ທົ່ວປະເທດ, ກະຊວງກະສິກຳ ແລະ ປ່າໄມ້ ໄດ້ສຸມໃສ່ວາງຫຼາຍມາດຕະການຄື ມາດຕະການສະກັດກັ້ນການບຸກລຸກ, ການທຳລາຍປ່າໄມ້, ການຟື້ນຟູແບບທຳມະຊາດ ແລະ ປູກເສີມ, ການປູກໄມ້, ລວມທັງການປູກໄມ້ອຸດສາຫະກຳ, ສ້າງຄວາມເຂັ້ມແຂງ ແລະ ປັບປຸງການດຳລົງຊີວິດຂອງປະຊາຊົນ. ນອກນີ້ກໍປັບປຸງກົງຈັກການຈັດຕັ້ງໃນການຄຸ້ມຄອງປ່າໄມ້, ການຊື້ຂາຍສິນເຊື່ອກາກບອນປ່າໄມ້. ໃນນີ້, ສຳລັບມາດຕະການສະກັດກັ້ນການບຸກລຸກ, ການທຳລາຍປ່າໄມ້, ເຊິ່ງພາກສ່ວນກ່ຽວຂ້ອງໄດ້ສ້າງ ແລະ ປັບປຸງນິຕິກຳ ເພື່ອໃຫ້ເປັນເຄື່ອງມືໃນການຄຸ້ມຄອງ ເຊັ່ນ ດຳລັດວ່າດ້ວຍປ່າສະຫງວນ, ປ່າປ້ອງກັນ ແລະ ປ່າຜະລິດ, ບັນດາຄຳສັ່ງ, ຄຳແນະນຳຕ່າງໆ, ສ້າງຄູ່ມື ແລະ ລົງເຜີຍແຜ່ຢູ່ຂັ້ນທ້ອງຖິ່ນ ກ່ຽວກັບວິທີການຕ້ານ ແລະ ສະກັດກັ້ນໄຟໄໝ້ລາມປ່າ, ສືບຕໍ່ດຳເນີນການຈັດສັນພື້ນທີ່ສາມປະເພດປ່າໃນຂອບເຂດທົ່ວປະເທດ, ປັກຫຼັກໝາຍຂອບເຂດຊາຍແດນທີ່ດິນປ່າໄມ້, ຕິດປ້າຍຫ້າມຕ່າງໆ, ເພີ່ມທະວີການກວດກາລາດຕະເວນໃນຂອບເຂດທີ່ດິນປ່າໄມ້, ສະກັດກັ້ນບໍ່ໃຫ້ບຸກລຸກ, ບຸກເບີກຈັບຈອງທີ່ດິນປ່າໄມ້, ຂຸດຄົ້ນໄມ້ ຫຼື ກິດຈະກຳອື່ນໆທີ່ບໍ່ຖືກຕ້ອງ. ຫາກລະເມີດຕ້ອງໄດ້ດຳເນີນຄະດີ, ຈັດຕັ້ງປະຕິບັດໂຄງການຊ່ວຍໜູນຕ່າງໆ, ແນໃສ່ການປັບປຸງຊີວິດການເປັນຢູ່ຂອງປະຊາຊົນ ແລະ ຫຼຸດຜ່ອນການຕັດໄມ້ທຳລາຍປ່າ. ສຳລັບການຟື້ນຟູແບບທຳມະຊາດ ແລະ ປູກເສີມ ໄດ້ແບ່ງຄວາມຮັບຜິດຊອບໃຫ້ທ້ອງຖິ່ນ ແລະ ພາກສ່ວນກ່ຽວຂ້ອງ. ປັດຈຸບັນສາມາດຈັດຕັ້ງປະຕິບັດໄດ້ 132,700 ເຮັກຕາ, ເທົ່າກັບ7% ຂອງແຜນການ. ສາເຫດທີ່ຍັງບໍ່ບັນລຸໄດ້ ຍ້ອນຍັງຂາດງົບປະມານໃນການຈັດຕັ້ງປະຕິບັດ. ການຟື້ນຟູແມ່ນໃຊ້ເວລາ, ສັງຄົມຍັງບໍ່ທັນເຫັນຄວາມສຳຄັນແກ່ວຽກງານດັ່ງກ່າວເທົ່າທີ່ຄວນ. ດັ່ງນັ້ນ, ໃນຕໍ່ໜ້າຕ້ອງພັດທະນາແຜນແມ່ບົດຟື້ນຟູປ່າໄມ້ແຫ່ງຊາດ, ພັດທະນາຖານຂໍ້ມູນ ແລະ ສ້າງແຜນທີ່ຟື້ນຟູປ່າໄມ້ ແລະ ເຄື່ອງປ່າຂອງດົງແຫ່ງຊາດ, ພັດທະນາຫຼັກການຟື້ນຟູປ່າໄມ້ແບບທຳມະຊາດ ແລະ ປູກເສີມ, ປະຕິບັດແຜນແມ່ບົດການຟື້ນຟູປ່າໄມ້, ສຸມໃສ່ຂຶ້ນທະບຽນເຂດປ່າໄມ້ທີ່ໄດ້ຮັບການຟື້ນຟູ, ປະຕິບັດນະໂຍບາຍຕໍ່ຜູ້ຟື້ນຟູ ຫຼື ຜູ້ລົງທຶນຟື້ນຟູປ່າໄມ້. ທ່ານ ສົມຫວັງ ພິມມະວົງ ຍັງໃຫ້ຮູ້ອີກວ່າ ການປູກໄມ້ ລວມທັງການປູກໄມ້ອຸດສາຫະກຳ ມາຮອດປັດຈຸບັນ ສາມາດຈັດຕັ້ງປະຕິບັດໄດ້ 32,270 ເຮັກຕາ, ເທົ່າກັບ 16% ຂອງແຜນການ. ສາເຫດທີ່ບໍ່ສາມາດບັນລຸໄດ້ ຍ້ອນຈັດສັນພື້ນທີ່ປູກໄມ້ອຸດສາຫະກຳບໍ່ໄດ້ຕາມແຜນ, ເນື່ອງຈາກມີການຈັບຈອງໄວ້ກ່ອນ, ບັນຫາຂໍ້ຂັດແຍ່ງ ແລະ ການຊົດເຊີຍ, ແນໃສ່ຊຸກຍູ້ການປູກໄມ້ອຸດສາຫະກຳໃຫ້ຫຼາກຫຼາຍ ແລະ ມີພື້ນທີ່ກວ້າງຂຶ້ນ. ຈະຕ້ອງພັດທະນາແຜນແມ່ບົດການປູກໄມ້ແຫ່ງຊາດ, ສົ່ງເສີມການປູກໄມ້ ແລະ ເຄື່ອງປ່າຂອງດົງ ເພື່ອເປັນສິນຄ້າໃນພື້ນທີ່ປ່າຊຸດໂຊມ, ສົ່ງເສີມການຂຶ້ນທະບຽນປ່າປູກ ແລະ ຢັ້ງຢືນປ່າປູກ ເພື່ອຢັ້ງຢືນກຳມະສິດແຫຼ່ງທີ່ມາຂອງໄມ້. ພ້ອມດຽວກັນນີ້, ຕ້ອງສ້າງຄວາມເຂັ້ມແຂງ ແລະ ປັບປຸງການດຳລົງຊີວິດຂອງປະຊາຊົນໃຫ້ມີອາຊີບຄົງທີ່, ຢຸດເຊົາການເຄື່ອນຍ້າຍແບບຊະຊາຍ, ຢຸດເຊົາການຖາງປ່າເຮັດໄຮ່ແບບເລື່ອນລອຍ, ປັບປຸງກົງຈັກການຈັດຕັ້ງໃນການຄຸ້ມຄອງປ່າໄມ້ໃຫ້ມີຄວາມເຂັ້ມແຂງ, ໂດຍສະເພາະແມ່ນເຂດທີ່ມີຄວາມສ່ຽງໃນການຕັດໄມ້ທຳລາຍປ່າ. ຄວາມຊື່ນໃຈມີໜ້າຕາເປັນແບບໃດ? ໜ້າຕາໃສໆ ແວວຕາຊື່ໆ ແຕ່ເຫັນແລ້ວຊຸ່ມຊື່ນຫົວໃຈ. ນ້ຳດື່ມຫົວເສືອ ຄຸນນະພາບຫຼຽນຄຳລະດັບສາກົນ ຕື່ມຄວາມຊື່ນໃຈ ຫ່ວງໃຍທຸກເວລາ.